ເຈົ້າ ຫ້ວຍ ພອນວິໄລ ລົມໂທລະສັບ ຊິຖ່າຍຄລິບໄດ້ຢູ່ບໍ່ນີ້ເນາະ? ລົມຜູ້ບ່າວຕໍ່ໄປນີ້. ອ້າວ ທຸກຄົນ ເປີດພາບມາກະມາເຫັນເຮືອນເອື້ອຍພອນວິໄລເນາະ ໃນຮອບແບບຫຼາຍວັນເລີຍ ກ່ອນຈະໄດ້ເຂົ້າມາ. ອາແປ້ງ ອາແປ້ງ ເຈົ້າເຮັດອີ່ຫຍັງ? ໃຫ້ນ້ອງ ແລ້ວກໍນ້ອງຊິຊື້ອັນນັ້ນອັນນັ້ນ ເຮັດຫຍັງ? ຊື້ສາຍສາກ ສະບາຍດີ ນ້ອງບໍ່ໄດ້ໂທ ສະບາຍດີ ນ້ອງບໍ່ມີສາຍໂທລະສັບສາກ. ສະບາຍດີ. ເຮັດຫຍັງ ນອນບໍ່? ແນວນັ້ນເລີຍ ນ້ອງເວົ້າອັນເຈົ້າບໍ່ໃຫ້ເງິນນ້ອງ ນ້ອງຊິໃຫ້ນີ້ຫາ ຂ້ອຍກໍຢາກເວົ້າອັນ ແຕ່ເວົ້າແນວນີ້ຫັ້ນກໍຊິຢາກ ອາຍນີ້ ລົມຜູ້ບ່າວບໍ່ ເອື້ອຍພອນວິໄລ. ອາແປ້ງ ອາແປ້ງອາຂາວ ຕອນເອື້ອຍຂ້ອຍບໍ່ຢູ່ ເຈົ້າພາກໃຫ້ເປັນໄປສ້າງບໍ່ ເອື້ອຍຂ້ອຍປະ ຊິເຮັດໄດ້ຊະ. ເອື້ອຍລົມນ້ອງບໍ່ ຫຼືວ່າແນວໃດ? ກິນຫຍັງຫັ້ນນະ? ເພິ່ນລະຕັດຜົມໃຫ້ນະ. ຊົ່ວກໍຊົ່ວ ເຈົ້າເວົ້າເອື້ອຍຂ້ອຍໂພດໆ ເຈົ້າວ່າເອົາໂລດນ້ອງເຈົ້າຫັ້ນ ເຈົ້າເອົາມົວໂລດໄປປູກມັນຫັ້ນ ເຂົາເວົ້າໃສ່ຂ້ອຍແນວນັ້ນ ມື້ວານນີ້ເຂົາປູກ ປືດອ່ອນຫັ້ນ. ອາແປ້ງ ຈະໄມ່ໄດ້ໄປຫາຂອງກິນມາເລີຍ. ພໍໄດ້ຢູ່ບໍ່ ກະປົງກະປອມ? ອ້າຍບອກໃຫ້ໄປຫາມື້ນັ້ນບໍ່ໄດ້ຊ້ຳບໍ່? ເລີຍບໍ່ເຫັນພໍ້ ບໍ່ໄດ້ພໍ້ຊ້ຳ ເລີຍບໍ່ເຫັນ ຈັກຄວາມເອື້ອຍຫັ້ນຂ້ອຍ ພາສາລາວເດ້ ໂທແຕ່ມື້ນັ້ນຫັ້ນນະ ບໍ່ເຫັນ ອ້າຍເຈົ້າໄປ ເຈົ້າກໍໄປພາສາລາວຫຼືວ່າ ຫັ້ນ. ອ້າຍຈະໄປໄດ້ບໍ່? ຊິອາບນ້ຳບໍ່? ເຈັບບໍ່ນ້ອງກັດ? ອັນນີ້ເຈົ້າຫັ້ນຢູ່ໃນສວນມັນ ຢູ່ໃນສວນນັ້ນ ສວນຢາງບໍ່? ເດີບໍ່? ອຳປຸຍເດີບໍ່? ອາຍາ ອາຂາວເອີຍ ອຳປຸຍເດີບໍ່? ຈັ່ງຊັ້ນແຫຼະ ອາບເລີຍ ອາບເລີຍ. ຮະ ອາບໂລດ. ເພິ່ນລະຕັດຜົມຫັ້ນນະ. ຊິເຈົ້າມາເຮັດໃຫ້ ຊະ ເຮັດໄດ້ມາໃຫ້ຫັ້ນ ແມ່ຕັດຜົມໃຫ້ທຸກຄົນ. ຢ້ານວ່າເພິ່ນໄປ. ເອົ້າ ສະບາຍດີປ້າລຸງນຳ ສະບາຍດີປ້າລຸງ. ນ້ອງມັນຈະຂຶ້ນຮອດດີກວ່າ. ນີ້ໃຫ້ເງິນນ້ອງ ນ້ອງຊິໂທເຈົ້າໄດ້ບໍ່? ເຈົ້າບໍ່ມີອັນນັ້ນແລ້ວ. ມາຫວັງບໍ່ໄດ້ເຮົາມາຫາເພິ່ນຫຼາຍວັນແລ້ວພີ່ນ້ອງເອີຍ. ແລ້ວກໍໄດ້ເຂົ້າມາເນາະ. ຢ້ານວ່າເພິ່ນໄປຫາອັນ ຂອງຢູ່ຂອງກິນ ເຈົ້າໂທບໍ່ຕິດດອກ. ຍາມອຶ່ງນີ້ໄດ້ໄປການຢູ່ບໍ່ ອຶ່ງນະ? ຍາມອຶ່ງຫັ້ນເປັດຫັ້ນແນດ ບໍ່ວ່າງເລີຍຄືລະ. ອຶ່ງຫຼາຍບໍ່ຢູ່ພີ້ນະ? ໂອ້ ກະດຽວວ່ານາງລອຍມີອຶ່ງ ເພາະວ່າຊິໂທເຈົ້າ ເຈົ້າບໍ່ໄດ້ເປີດອອນຕະຫຼອດປະ. ນາງລອຍເຈົ້າ ໃຫ້ເບີຄົນອື່ນລະວະ. ນາງລອຍເຈົ້າ ວາງຊ່ຳນີ້ເດີ ເດີ. ໄປ ເອົາຢາໄປ. ລູກຂ້ອຍໃສ່ໜ້າປົກໃໝ່. ອັນນັ້ນ ລົບຖິ້ມແດ່ ລົບໄປເລີຍ. ນີ້ໆ ຜູ້ບ່າວນີ້ບໍ່? ນີ້ໆໆ ຜູ້ບ່າວບ້ານເລີຍນີ້ ຄືໂທລົມກັນ ຂ້ອຍໂທດຸໆ ມັນປະເອື້ອຍຂ້ອຍ ແລ້ວຂ້ອຍໃຫ້ບລັອກຖິ້ມເພຈ ມັນເຄີຍເຫັນເລີຍ ຂ້ອຍບໍ່ເປັນບລັອກ. ບ້ານເລີຍອັນນີ້ຮະ? ພຸ້ນ ບ້ານອັນນັ້ນ ຈັກບ້ານໄປຈັກ. ເພິ່ນເລີຍເອີຍເຈົ້າເລີຍ ກອງແພງ. ເອົ້າ ເອີຍກອງແພງອັນ ເປັນເມຜູ້ນີ້. ເອົາ ເລີຍເລີກກັນແລ້ວ ເຈົ້າບລັອກຖິ້ມເດ້ ເຈົ້າເປັນຫະ ໄດ້ເລີກກັນແລ້ວ. ເອົ້າ ແລ້ວເອີຍເຈົ້າໄປຢູ່ໃສແລ້ວບັດນີ້? ຢູ່ນຳເອື້ອຍຂ້ອຍ. ເອົ້າ ເອີຍເຈົ້າຈັກຄົນແຫຼະ? ສອງຄົນ. ໂອ້ ເລີກກັບເອີຍກອງແພງແລ້ວກໍໄປຢູ່ນຳຜູ້ໃດອີກບັດນີ້? ໄປຢູ່ນຳເອື້ອຍ. ເອື້ອຍນະຊື່ແນວໃດບັດນີ້? ຊື່ໃຫຍ່. ອໍ ເອື້ອຍກົກບໍ່? ເພິ່ນເຮັດວຽກຫຍັງຊະ? ເຮັດວຽກປູກມັນ. ນີ້ຮູບຂອງແພງ ເພຈຂອງແພງ. ເຊີ ເບິ່ງມີຮູບແລ້ວບໍ່? FC ມາເບິ່ງຮູບເອື້ອຍຂອງເອື້ອຍພອນວິໄລ. ຮູບໃຫຍ່ເນາະ ກໍຊິໃຫ້ເບິ່ງຮູບໃຫຍ່. ເອົາມາເປັນບລັອກ ບລັອກມັນຄືນອີກຄືກັນເນາະ. ຈະມີເດ້ ຫຼັງອາຍອີກ ຈະອີ ໂອ້ ເພາະວ່າມື້ນັ້ນຈະອອກ ອັນນ່າ ເອົາລົງຕິກຕັອກ ບອກລູກເຈົ້າກໍເຫັນ ອອກໜ້າໂຄກເຈົ້າວ່າ ບອກ ອອກໜ້າ ເຈົ້າໄດ້ເປີດອອນຕະຫຼອດໂທລະສັບເຈົ້າ ໄມ່ຄ່ອຍໄດ້ຫຼິ້ນດອກ. ມີແຕ່ຖ່າຍຄລິບລົງຢູທູບໄປຊື່. ເຫັນແລ້ວບໍ່ຮູບເພິ່ນນະ? ນ້ອງບອນເລະເຮັດປູຕູດ ມັນຕິກຕັອກເອົາໄປ. ຜູ້ຊິມາອັນນີ້ບໍ່? ຜູ້ຊິມາອັນນີ້ບໍ່? ອັນທີ່ວ່າເລີກກັນນີ້. ປະຫັ້ນແຫຼະ ປະ. ເອົ້າ ເຮົາກໍປະ ປະກັນແລ້ວ ບໍ່ໄດ້ມາແລ້ວບັດນີ້. ປະຈ້າ. ໂອ້ ຕໍ່ຕ້ອງຕິກຕັອກເອົາໄປເນາະ ລູກຊິໜູນີ້ ຕ້ອງຕິກຕັອກ. ຕິກຕັອກລວມເພື່ອນກັນ. ນາຍເຂົາລົງສະຕໍຣີຮູບເຂົາເອງ. ນັ້ນນາຍເອົາໄປ. ເອົາ ສະບາຍດີ FC ກ່ອນ ເອື້ອຍພອນວິໄລ ແລ້ວຈັ່ງໃຫ້ເບິ່ງ. ໂອ້ ເອົາ ສະບາຍດີ ສະບາຍດີ. ສະມິງກໍຮູ້ຈັກ ສະບາຍດີນະ ສະບາຍດີນີ້ດູ. ອອກຈາກຂະໜົມພອນນີ້ເປັນນະ ຕິກຕັອກ ເອົາລົງໃຫ້ຕິກຕັອກເນາະ. ເປັນບໍ່? ສະມິງເປັນເລີຍ. ເປັນເລີຍ ອັນເສົາຫາຍກະເບາະກະບອງແລ້ວບໍ່ດຽວນີ້? ຫາເງິນຫາຄຳຈະໄດ້ດຽວນີ້ຫັ້ນ. ເດຍຊິງຈະເປັນຕາ. ຫຶ ເສົາໝົດເລີຍ. ນີ້ ເຮັດໄດ້ໄດ໋ ຊິມີເງິນມີຄຳຊື້ຂອງຢູ່ຂອງກິນ. ຜູ້ຊາຍຜູ້ໃຫຍ່ຕະກີ້ຫັ້ນເບິ່ງເຮັດໜ້າໄປ. ເອົ້າ ກໍເບິ່ງຢູ່ຮູບເດ້. ເບິ່ງໄກ. ໂອ້ ເປັນລິ້ນໂທລະສັບແລ້ວເນາະ ບາດນີ້ເນາະ. ຈອດດອກອັນເລີຍ. ອ້າຍອັນນັ້ນບໍ່ໄດ້ມາບໍ່? ອ້າຍສະໂລ. ຂະໜາດນີ້ໄດ້. ນີ້ຮູບນະ ເບິ່ງ ອັນນີ້ຄືຮູບບ່າວບາອີກ ເບິ່ງ ນັ້ນນະ ນະ ນາຍມີເລີ. ແມ່ນ ຮູບໃຫຍ່ຫັ້ນ. ແມ່ນບໍ່ແຫຼະແປ້ງ? ນາຍ ນາຍ. ໂອ້ຍ ເຈົ້າເນາະ. ເອີຍ ກອງແພງ. ໂອ້ ຊື່ລາວຊື່ກອງແພງ. ເພຈລາວເຮັດນັ້ນນະ. ເຈົ້າເບິ່ງມື້ຕຽມມາ. ຄົນໄປຢູ່ໄທເນາະ ກະຈົບງາມໄປຊັ້ນແລ້ວ. ຄົນລາວຂີ້ລາຍໆ ຂີ້ດຳໆ ກໍໄປຢູ່ພຸ້ນກໍຂາວງາມແຫຼະ. ລາວລົງສະຕໍຣີ ຫຼິ້ນຕິກຕັອກ. ຜູ້ນີ້ນີ້ໄມ່ໄດ້ມາຢາມບໍ່ຜູ້ນີ້? ບໍ່ ຜົວປະ. ເອົ້າ ຜູ້ນີ້ບໍ່ ອັນທີ່ວ່າຜົວປະຫັ້ນ? ປະແຕ່ດົນແລ້ວບໍ່? ເຈົ້າຍັງເອົາເພຈລາວບໍ່? ເອົາເດີ. ບໍ່ ແລ້ວກະຜູ້ອັນ ຜູ້ເອື້ອຍຜູ້ໜຶ່ງຫັ້ນແຫຼະ. ນີ້ອາກາດດີ. ຢູ່ຫ່າງກັນບໍ່ກັບເອື້ອຍກອງແພງ? ເຈັບອອດເມຍ ເຈັບອອດເມຍ. ຮູບລາວ. ສະແດງວ່າເອື້ອຍຂອງເຈົ້ານີ້ໄປຢູ່ພຸ້ນ ຢູ່ໄທພຸ້ນເນາະ? ເຂົາວ່າຊິຕິດຕໍ່ວ່າວາງໃຫ້ດີກວ່າເງິນ ຊິໄປວ່າຫຍັງ. ຕິດຕໍ່ນັ້ນເດີ ເຮົາກໍຊິມີເງິນ. ຊິຄອຍໃຫ້ເຈົ້າຄືນເຈົ້າເນາະ ຂ້ອຍຊິໄປແລ້ວບໍ່ມີເງິນໄປ. ເຈົ້າຊິໄປວຽງບໍ່? ຕໍ່ງານໃຫ້ແດ່ ເອື້ອຍກອງແພງເຂົາຢາກໄປນີ້. ເອົ້າ ເອື້ອຍກອງແພງເຈົ້າ ເຈົ້າວ່າຢູ່ໄທ? ຢູ່ໄທໄປຊ່າງ ຢູ່ປາກຂອງນີ້ ຢູ່ເຮືອນມາເອື້ອຍໃຫຍ່. ຢູ່ໃສປາກຂອງ? ຢູ່ມົງຊວຍໃຫຍ່ຫັ້ນນີ້. ຢູ່ບ້ານບຸງສວຍບໍ່? ບໍ່ແມ່ນຢູ່ໄທ ບໍ່ແມ່ນ ມົງຊວຍ ປູກມັນ ມັນຕົ້ນຫັ້ນ. ແລະຜູ້ໜຶ່ງຫັ້ນຢູ່ໄທພຸ້ນ. ໂອ້ ເອົາຜົວລູກສາມຄົນ. ນີ້ກໍດີແລ້ວວ່າເພິ່ນຢູ່ພຸ້ນ ເພິ່ນກໍມີວຽກເຮັດ. ນີ້ ຈື່ໄວ້ຮູບລາວ ອັນນີ້. ຈື່ໄວ້. ເອົາ ຊິຈື່ໄວ້ ກໍໜ້າຕາກໍຄ້າຍໆກັນເນາະ. ລາວງາມ ຢູ່ເມືອງ ບ້ານບຸງສວຍ. ບ້ານບຸງສວຍ ລາວຢູ່ປາກຂອງ. ແຖວເລີແຫຼະ ແຖວເມືອງໃດແຂວງໃດ ບຸງສວຍນີ້? ບຸງສວຍໃຫຍ່ພຸ້ນ. ມັນຢູ່ແຖວແຂວງໃດແຫຼະ? ແຂວງຄວາມຂອງພຸ້ນ. ແຂວງສະຫວັນນີ້ບໍ່? ລັດໂຕເກົ້າ ລັດໂຕເດີ ເລື່ອງພືດນຳແຫຼະ. ເທົ່ານັ້ນນະລູກ ພູມລະຂ້ອຍ. ຢາກໄດ້ຮູບ ຈື່ໄວ້ເດີ. ຊິຈື່ໄວ້ເນາະ. ເອື້ອຍພອນວິໄລວ່າເພິ່ນອັນນັ້ນແລ້ວ ເອື້ອຍເພິ່ນອັນເລີກກັນກັບຜົວແລ້ວ ພີ່ນ້ອງເອີຍ. ຜົວລາວຫາຍ ລາວຂົ່ມເຫງ. ໄປຂົ່ມເຫງລາວໄປໄດ້ນະ. ໃຫ້ເຮັດງານນະ ຈົນແຟນເຂົາຈົນໄຫ້. ນີ້ເອົາໝົກຖິ້ມໃນບໍ່ບັງ ພວກຜົວລາວເຂົາບໍ່ເຫັນ. ເອົາແລ້ວ ລາວຄືໂທຫາເຈົ້າລະ ຜົວລາວ? ໂທຫາລາວ ເຂົາບໍ່ເປັນບອກ. ລາວໂທ ລາວຄິດຮອດນ້ອງທາງພີ້ຕະຫວາ. ໂອ້ຍ ຄິດຮອດກະຊ່າງປະ ເຫັນໃຫ້ເງິນ. ເອົາ ປະກະຊິໃຫ້ ຂາຍເງິນ ຂາຍຢາງເອົາມາ 3000 ນີ້ມາໃຫ້ນ້ອງເຊົາ. ບລັອກໄວ້ເລີຍເນາະ. ໂອ້ຍ ບລັອກເຮົາຊິມີເປັນໂທດບໍ່ນີ້ພີ່ນ້ອງ? ຕັດສິນໃຈຊ່ອຍດູ. ບລັອກ ບລັອກເນາະ. ເອົາ ຂ້ອຍບໍ່ເປັນບລັອກ ແຕ່ຂ້ອຍບລັອກແລ້ວ. ບລັອກແລ້ວພັດເຂົາບໍ່ໂທເນາະ. ໂທບໍ່ໄດ້ ຕິດຕໍ່ບໍ່ໄດ້. ເອົາ ສົມມຸດວ່າຢາກຕິດຕໍ່ເອື້ອຍເຈົ້າເດ້ຊະ ເຈົ້າຢາກຕິດຕໍ່ເອື້ອຍເຈົ້າເດ້? ເອື້ອຍຂ້ອຍຫັ້ນຢາກຕິດຕໍ່ດອກ ເອື້ອຍຂ້ອຍ. ອໍ ແຕ່ວ່າ ແຕ່ວ່າບລັອກໄວ້ເນາະ. ເອື້ອຍຂ້ອຍຫັ້ນບໍ່ໄດ້ບລັອກ ເຂົາວ່າເອື້ອຍບລັອກແຕ່ຜົວລາວຫັ້ນ. ເຂົາເລີກກັນແລ້ວບລັອກໄວ້ເນາະ ບໍ່ໃຫ້ຕິດຕໍ່ອີກ. ແຕ່ວ່າລາວຕິດຕໍ່ມາຫາເຈົ້າ. ແມ່ນລາວຢູ່ມາຢາມທາງພີ້ບໍ່ຈັກ. ອໍ ຄົນບ້ານໄປສັ່ງເອົາໄປ ບລັອກແລ້ວບໍ່ເຫັນຜິດຮູບ ບໍ່ບາງ. ຮະ? ເອົາ ກໍບລັອກໄວ້ເດ. ຮູບເຈົ້ານີ້ກໍປ່ຽນໃໝ່ບໍ່ ຮູບນີ້? ຮູບເກົ່າຫັ້ນແຫຼະ. ໃນໂທລະສັບເຈົ້ານີ້. ໃນໂທລະສັບຂ້ອຍນີ້ ແລ້ວໄປຮູບໃໝ່. ເບິ່ງດູບໍ່ບາງນີ້. ຮູບຕິກຕັອກບໍ່? ເຈົ້າຫຼິ້ນຕິກຕັອກ? ເອີ ຕິກຕັອກ. ເຮົາກໍຄືເກົ່າແຫຼະ ເຮົາກໍໄມ່ຄ່ອຍໄດ້ເປີດຫຼິ້ນ. ເປີດໃນອ່ອນ ມີວຽກ ຊື້ໃຫ້ຊາໂທລະສັບມາເດີບໍ່ບາງ. ຊິເອົາເງິນມາໃສນະ? ເງິນຂ້ອຍນີ້. ຊິໄດ້ເຮົາມາຢູ່ບໍ່? ເຫິງໆ ຈັ່ງໄດ້ເຮົາມາເທື່ອໜຶ່ງ. ໂທລະສັບເດີບໍ່ບາງ ຊື້ໃຫ້ເອື້ອຍ. ເອີ ເທົ່າໃດເດ້ເຂົາຂາຍນີ້? 30 30 ພັນ. ເອີ ເພິ່ນແກ່ ແກ່ຫີນ ແກ່ຫີນບໍ່? ເອີ. ເຮັດຕິກຕັອກເຕັມໂທລະສັບກໍຕິກຕັອກ. ນີ້ເຈົ້າໄປຫາເງິນມາໃສເຕີມເນັດນີ້? ເງິນເອື້ອຍ. ເອີ ເພິ່ນຝາກ 50 ເຕີມລາຍເດືອນ. ຂ້ອຍບໍ່ໄດ້ມີເງິນເນາະ. ໄປເຕີມຢູ່ເມືອງຊົນພຸ້ນບໍ່? ນີ້ຕິກຕັອກຂ້ອຍນຸ່ງຊົງມັນງາມ. ຢ່າຫຼິ້ນລູກ. ນີ້ ມີເນາະ. ອາແປງກໍຫຼິ້ນເປັນຕິຫຳໂທລະສັບ? ເປັນໝົດ. ເຈົ້າກໍສອນແມ່ເຈົ້າຫຼິ້ນແດ່ເດີ. ໄປຫາເງິນມາໃສເດ້ ໄປຊື້ສາຍສາກບາດນີ້? ບໍ່ຈັກ ບໍ່ມີເງິນ ບໍ່ມີສາຍສາກ. ນີ້ ບໍ່ຈັກທາງມ່ວນແລ້ວ ຄັນແບບນັ້ນເນາະ ອາແປງ. ໂດຍ. ເອີ ອາແປງກໍບໍ່ຈັກທາງມ່ວນຄືກັນວ່າຊັ້ນ. ໄປຢືມສາຍເຂົາສາກ. ປະຢັດ. ຂຸດຈິລໍແລ້ວຍາມນີ້ ຂຸດຈິລໍຂາຍເນາະ. ມັນເປັນ ຈິລໍບໍ່ໄດ້ດອກ ມາປ່ວຍເອັມ ອໍ ຮຸກເອັມ ມັນຫຼິ້ນນ້ຳ. ຂ້ອຍຢາກນອນ ເມື່ອຍເປັນຫວັດ. ຖ່າຍຮູບ. ໝໍແປງກໍຫຼິ້ນເປັນເນາະ ຫຼິ້ນເຟສ. ເປັນຂະໜາດຕິກຕັອກ ເປັນແຮງຫຼິ້ນ. ພໍໄດ້ຕິດຕໍ່ຫາເອື້ອຍເນາະ. ບໍ່ໄດ້ໂທໄປສັ່ງນຳ. ເອີ ດີແລ້ວເນາະ. ໂອ້ຍ. ເພາະບາງເຮົາມາມື້ນີ້ກໍມາຢ້ຽມຢາມຖາມຂ່າວນີ້ແຫຼະເນາະ ບໍ່ເຫັນເພິ່ນຕັ້ງແຕ່ດົນແລ້ວ ພໍ່ແມ່ພີ່ນ້ອງ ສີ່ຫ້າເດືອນແລ້ວບໍ່ຈັກແຫຼະເນາະ ກໍເລີຍມື້ນີ້ວນໄປວຽນມາກໍຮອດພີ້. ດອກກະຈຽວບໍ່? ໄປຫາດອກກະຈຽວແລ້ວ. ເອົາ ປະມານສ່ຳນີ້ແຫຼະທຸກຄົນ. ໂອ້ຍເນາະ ໄດ້ໂທລະສັບ ຫຼິ້ນໂທລະສັບ ພັດໄມ່ມີສາຍສາກບາດນີ້ເນາະ ຕາຍຄັກ. ສາຍສາກບໍ່ບາງ ເຂົາຂາຍເທົ່າໃດຈິລໍຢູ່ພີ້? ບໍ່ຈັກ ບໍ່ໄດ້ຂຸດ. ອ້າວ ຢ່າວ່າເຂົາຂາຍເທົ່ານັ້ນໂຕ ເທົ່ານີ້ໂຕ. ໂອ້ ອາບນ້ຳເລີຍ. ຖອນກໍເປັນຊິເຍອະໆ. ເອີ ພໍດີວ່າຕອນນີ້ຊ່ວງນີ້ອາກາດມັນແດດ ເພິ່ນກະເຮົາມາຢູ່ທາງຂ້າງໃນທຸກຄົນເນາະ ແຕ່ວ່າເພິ່ນໄມ່ໄດ້ໄປຫາຢູ່ຫາກິນເນາະ. ເອີ ຈະວ່າໄປຫາຂຸດກົບຂຸດຂຽດຊະເນາະ. ບໍ່ສະບາຍ. ຢູ່ລຸ່ມນີ້ເຢັນຄັກເນາະ. ມາຢູ່ແບບນີ້ເລີຍໄດ໋ທຸກຄົນ. ເອົ້າ ດຽວມື້ໜ້າຈັ່ງຊິເຂົ້າມາໃໝ່ ດຽວຊິໄປຫາສາວນົກອີກກ່ອນ. ຜົວເຖົ້າເຮັດໄປຈັ່ງໃດ. ເພາະວ່າຊິໄປວຽງ ເພດເອື້ອຍອຳ ວ່າຊິໄປເອົາເພດເອື້ອຍອຳໄປ. ໂອ້ ເອີ ເບິ່ງ ຊິຖາມກ່ອນ ເຈົ້າຊິໄປເຮັດງານຢູ່ວຽງ? ເອີ ຊິໄປກັບເອື້ອຍກອງແພງຫັ້ນ ມີເງິນຊິໂທ. ແນ່ ເອື້ອຍກອງແພງຫັ້ນແຫຼະຊິມາພີ້ບໍ່? ເອີ. ເອົ້າ ຢູ່ໄທພຸ້ນຍັງມີມ່ວນບໍ່ດຽວນີ້? ບໍ່ມ່ວນ. ໂອ້ຍ ຢູ່ໄທແຮງຄ່າແຮງບັກຫຼາຍ 300 400. ກໍແຮງມີເງິນ ເພາະວ່າຊິຊື້ໂທລະສັບໃໝ່ເອົາໄວ້ໃຫ້ລູກ. ໂຍ ມີໂທລະສັບລູກບໍ່ມ່ວນ. 300 400 ບາດເດ້ເງິນຄ່າແຮງຢູ່ພຸ້ນນະ. ປູກມັນ ວັນໜຶ່ງ 200. ນີ້ກໍໄດ້ແລ້ວວະ ເຈົ້າຄືບໍ່ລົງໄປຫາເພິ່ນພຸ້ນ ຄັນເຈົ້າຢາກໄປວຽງນະ. ບໍ່ຢາກ. ເພິ່ນລະຊິເອົາລູກເຈົ້າ ເຈົ້າໄປວຽງ. ນ້ອງຂ້ອຍຈ້າງເງິນ ມີເງິນ. ນ້ອງຜູ້ໃດລະ? ນ້ອງຢູ່ໜອງເບັນພຸ້ນ. ເອີ ມື້ໃດເຈົ້າຊິໄປ? ຈັກ ຖ້າເບິ່ງບໍ່ມີເງິນ. ສະມິງ ເອີ ແມ່ນ ອາແປ້ງ ເຈົ້າຊິເອົາແມ່ເຈົ້າໄປຢູ່ບໍ່ຫຳ? ຮະ ແມ່ເຈົ້າຊິໄປວຽງເດ້? ໄປ. ຈະໄປເນາະ. ລາວຢາກໄດ້ໂທລະສັບ ອັນນີ້ໃຫ້ລາວ ໂທລະສັບຂ້ອຍຊື້ໃໝ່ອີກ. ເອີ ໄປວຽງນີ້ໄປເຮັດງານຫຍັງອັນນີ້? ງານເພາະວ່າ ວ່າກ້ອຍໂປນນະ ວັນ 150,000 ກ້ອຍໂປນນະ ຜູ້ຍິງນັ້ນລະຖືກບໍ່ວ່າເຮົາ ງານກ້ອຍປູນວັນ 150,000. ແຕ່ວ່ານາງລອຍກໍຈະໄປນະ ແມ່ນຈັກເນາະ. ຈະຖາມນາງລອຍ ຂ້ອຍນີ້ເດີ ມັນຢາກໄປ ຂ້ອຍຢາກໄປ ຂ້ອຍຢູ່ ເຈົ້າກໍໄປຢືມເງິນນຳລາວເດ້ ຍ່າງໄປເລີຍ. ໂອ້ຍ ຕອນແລງໆກໍໄປ. ຂ້ອຍວ່ານາງ ລາວໜ້າຈະມີຢູ່ດອກເງິນນະ ເຂົາບໍ່ໄດ້ຄ່ອຍຊື້ເພິ່ນກິນ. ເຈົ້າກໍຢືມນຳເພິ່ນເບິ່ງ. ໄປຫຼາຍ 650,000 ໃນໄທ. ບໍ່ຮອດວຽງ. ຮອດວຽງນີ້ຈ້າງລົດຕັ້ງແຕ່ພີ້ໄປເທົ່າໃດ? ລົດເຂົາ ເຂົາເອົາ. ມັນກໍໄດ້ຈ້າງແລ້ວເນາະ ຂີ່ລົດເມແລ້ວ ລົດເຂົາແຫຼະ. ລົດເມຫັ້ນ ຊື້ເງິນເດືອນຫັກໃຫ້ເຂົາ ເງິນເຖົ້າແກ່ຫັ້ນ. ໂຕຊິໄດ້ຄົນງານ ນີ້ ເອົານຳເຖົ້າແກ່ກ່ອນບໍ່ໄດ້ບໍ່? ເຖົ້າແກ່ເອີຍ ວ່າຊິຝາກເງິນໃຫ້ກ່ອນແດ່ ບໍ່ມີເງິນໄປ. ຄັນເອົາເພຈລາວ. ເອີ ເອົາເພຈລາວແຫຼະ ລາວກໍຝາກເງິນມາໃຫ້ 6-7 ແສນກະ ເພຈເອື້ອຍອຳຫັ້ນນີ້ ປະມານນ້ອງລຳຈັນ ມັນກໍໄປ 5 ແສນ. ເຂົາເຈົ້າບໍ່ໄປເອົານຳເພິ່ນເນາະ. ເອົາ ທຸກຄົນ ຈັ່ງໃດກໍລໍຕິດຕາມເບິ່ງວ່າເອື້ອຍພອນວິໄລເພິ່ນຊິໄດ້ໄປເຮັດວຽກບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າເພິ່ນແຈ້ງມາແລ້ວວ່າເພິ່ນຊິໄປເຮັດວຽກ ແຕ່ບໍ່ມີເງິນເນາະ. ເຈົ້າບໍ່ຄິດຮອດລູກເຈົ້າບໍ່ນີ້ເດນີ້? ບໍ່ແລ້ວ ນ້ອງຂ້ອຍເອົາ ຄິດຮອດໄປຊ່າງລູກໃຫຍ່ແລ້ວມັນໂຍ. ໂອ້ ໃຫຍ່ແລ້ວເນາະ. ມັນໂຍ. ແລ້ວມີໂທລະສັບໃຫ້ລາວ ອັນນີ້ເອົາໄວ້ ໂທລະສັບນີ້ເອົາໄວ້ໃຫ້ລາວ ເອົາໄວ້ໃຫ້ລູກ. ຢ່າເຮັດ ຢ່າ ມີຊາຍສາກ ໄປຢືມຂາຍ ຊາຍເຂົາຫາຍ ໃຫ້ເບິ່ງ ໃຫ້ເບິ່ງ ຢ້ານເອົາປາໂທ ຈຶ່ງວ່າມັນໂທດອກ. ອ່ະ ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ປ້າລຸງທີ່ຮັບຊົມເບິ່ງເດີ. ມື້ນີ້ກໍແວະເຮົາມາເບິ່ງສາມສີ່ແມ່ລູກນີ້ແຫຼະ. ຜູ້ໜຶ່ງໄປໃສແລ້ວ ຜູ້ໜຶ່ງ? ຂອງນ້ອຍ. ເອີ ລາວເມືອນຳພໍ່ທີ່ເຮືອນ ໄປເຮືອນ ໄປເຮືອນ. ຢູ່ເຮືອນເພິ່ນຄືມີຂ້ອຍເຫັນນະ ເພິ່ນຢູ່ໜ້າບໍ່? ລາວຢູ່ນາກັບປ້າລາວ. ໂອ້ ປະຈຳຢູ່ນາເນາະ. ເອົ້າ ວິດີໂອໜ້າພໍ້ກັນໃໝ່ທຸກຄົນເດີ. ຖ້າວ່າເພິ່ນໄປ ຫຼືວ່າຈັ່ງໃດກໍເຮົາມາເທື່ອໜ້າ ຄັນບໍ່ເຫັນກໍຖືວ່າເອື້ອຍພອນວິໄລເພິ່ນໄປເຮັດວຽກເນາະ. ຍັງມີເງິນນຳ. ເພິ່ນວ່າຢາກໄປຫາເງິນ. ເຈົ້າຕ້ອງເຮົາໄປຫານາງລອຍພຸ້ນແຫຼະ. ບາງທີລາວມີໃຫ້ຢືມເດ້ ລອງເບິ່ງດູ. ຈັກ ເອົາ ບໍ່ໄດ້ໄປ ເພາະວ່າຊິໄປ ມື້ອື່ນ ມື້ຮືຊິໄປ. ລອງໄປເບິ່ງ ບາງທີລາວວ່າ ເອີ ຢືມກໍໄດ້ ເຈົ້າກໍຢືມນຳເຮົາໂລດແຫຼະ ແລ້ວກໍຈັ່ງໃຊ້ ແລ້ວກໍຈັ່ງຈ່າຍລາວເນາະ. ຂ້ອຍຊິໂທເອື້ອຍຂ້ອຍ ຕ້ອງໄປວຽງເລີຍ. ເອີ ເອົາ ຈັ່ງໃດກໍລໍຕິດຕາມເບິ່ງຕອນຕໍ່ໄປພີ່ນ້ອງເອີຍ. ບໍ່ໄດ້ເຮັດນາກະຢ່າປີນີ້. ສາວແດງກໍບໍ່ໄດ້ຂຶ້ນມາພີ້ບໍ່? ບໍ່ ສາວແດງ. ໄປ ໄປ ທຸກຄົນ. ເອົາ ຂອບໃຈຫຼາຍໆ ພອນວິໄລ. ໄປ ດຽວເຮົາໄປຫາສາວແດງນຳກັນອີກທຸກຄົນ ວ່າເພິ່ນຢູ່ເຮືອນຢູ່ຊານບໍ່ ຫຼືວ່າຈັ່ງໃດ. ທີ່ໂທ້ ອາກາດມື້ນີ້ກໍຮ້ອນແຮງອີ່ຫຼີ. ເພິ່ນວ່າຈະໄປເຮັດວຽກເຮັດງານຢູ່ທາງພຸ້ນແຫຼະ ຢູ່ທາງວຽງຈັນວ່າຊັ້ນ. ຈັກຕໍ່ເຮັດເພິ່ນເລີຍເດ້ທາງນີ້. ສານກະຕ່າບໍ່? ເອີ ສານກະຕ່າ ສານຕິບເຂົ້າ. ອັນນີ້ຄືພໍ່ບ່າວມິກເດີພີ່ນ້ອງເດີ. ໄປ ດຽວເປັນຈັ່ງໃດກະລໍຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ. ນີ້ ເຮົາມາມື້ນີ້ກະອາກາດແດດແຮງ. ດຽວເຮົາໄປຫາສາວແດງນຳກັນເນາະ ວ່າເພິ່ນຊິຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ ທຸກຄົນເນາະ.